ຫວັນນະເຂດ. ໃນວັນເສົາທີ 4 ກໍລະກົດ 2026 ຜ່ານມາ, ສະໂມສອນສະຫວັນບັນຊາໄດ້ຈັດການແຂ່ງຂັນບານເຕະຊິງຂັນລາງວັນຂອງທ່ານ ພົງຄຳຮັກ ບຸດຕະວົງ ເລຂາຄະນະບໍລິຫານງານພັກນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ, ເຊິ່ງຜູ້ເຂົ້າຮ່ວມການແຂ່ງຂັນເຈັດພາກສ່ວນ, ເຊິ່ງການແຂ່ງຂັນມີມວນຊົນມາຮ່ວມຊົມຮ່ວມເຊຍຢ່າງຫຼວງຫຼາຍ ທີ່ສະໜາມຂອງສະໂມສອນສະຫວັນບັນຊາ ນະຄອນໄກສອນ ພົມວິຫານ. ສຳລັບຜົນການແຂ່ງຂັນ, ຂໍສະແດງຄວາມຍິນດີຊົມເຊີຍຕໍ່ລູກຫຼານຖິ່ນຖານຊາວພາກໃຕ້ ສະໂມສອນເຊົາຕັນບອຍ ຈາກແຂວງຈຳປາສັກ ທີ່ຍາດໄດ້ອັນດັບໜຶ່ງ ຄອງແຊ້ມປະເພດອາຍຸບໍ່ເກີນ 13 ປີ ຫຼື U12, ສ່ວນທີສອງແມ່ນສະໂມສອນຊ້າງມູນຈາກປະເທດໄທ. ສ່ວນປະເພດ U10 ທີໜຶ່ງ ສະໂມສອນຊ້າງມູນຈາກຈັງຫວັດມຸກດາຫານ ປະເທດໄທ, ທີສອງ ສະໂມສອນສະຫວັນບັນຊາຈາກແຂວງສະຫວັນນະເຂດ. ສ່ວນຜົນການແຂ່ງຂັນ U14 ທີໜຶ່ງ ສະໂມສອນສະຫວັນບັນຊາຈາກສະຫວັນນະເຂດ, ທີສອງ ສະໂມສອນເທບສະໄລຈາກແຂວງຄຳມ່ວນ.